ສະບາຍດີທຸກຄົນ, ຕອນນີ້ຂາກັບເຮົາກະຢູ່ພູແດນເມືອງເດີທຸກຄົນ. ໂອ້ໂຫ ຄືພູບ້ານເຮົາເດີນີ້ນະ, ພູປະເທດລາວເດີນີ້ນະ. ໂຄດສູງ, ເປັນຄັ້ງແລກທີ່ໄດ້ຂຶ້ນມາເບິ່ງທຸກຄົນເນາະ. ຂາກັບກໍໄດ້ແວ່ຊົມວິວທຸກຄົນ. ນີ້ ຫວັງວ່າຊິໄດ້ຮູບງາມໆເດີທຸກຄົນ. ນີ້ ເຫັນບໍ່? ຄັ້ງແລກທີ່ໄດ້ມາໄຊຍະ ກໍໄດ້ແວ່ຂາກັບເມືອວຽງ ມາຖ່າຍຮູບ. ບໍ່ທັນໄດ້ອາບນ້ຳນີ້. ບໍ່ໄດ້ວະ ເອົາ ລືມມາ ລືມມາສອງສາມກ່ອງນີ້. ທຸກຄົນເຫັນບໍ່? ໂອ້ໂຫ ງາມເລີຍ ຮອດແລ້ວ ພູແດນເມືອງ ນີ້ ນີ້ ມັນມີຂໍ້ຫ້າມນະທຸກຄົນ, ກົດລະບຽບທີ່ເວລາເຮົາຂຶ້ນມາ ຫ້າມເອົາເຄື່ອງດື່ມ ເຫຼົ້າ ອີ່ຫຍັງຕ່າງໆເນາະ ຂຶ້ນມາ. ນີ້ຂໍ້ຫ້າມ ຫ້າມນຳເຄື່ອງດື່ມຂຶ້ນມາ, ປັບໃໝຄົນລະ 500,000 ພຸ້ນ, ຫ້າມຍ່ຽວຊະຊາຍ, ປັບໃໝຄົນລະ 100,000. ນີ້ຂໍ້ຫ້າມ ກ່ອນຊິຂຶ້ນມາກໍມາອ່ານຂໍ້ກົດລະບຽບກ່ອນເນາະ. ຈຸດນີ້ເປັນຈຸດຊົມວິວເດີທຸກຄົນເນາະ. ໂດຍ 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 ຂາຂຶ້ນຊົມວິວ ເກັບເງິນຄົນລະ 10,000 ນະທຸກຄົນ. ຮະ ຄົນລະ 10,000. ໃຊ່ຄັບ. ຂາຊົມວິວກໍບໍ່ແພງເນາະທຸກຄົນ. ຄຸ້ມຄ່າຢູ່. ໄປໄກມາ ໄກໄປໄກມາເນາະ ທ່ຽວ. ເອົາສອງຄົນນີ້. ທອນແລ້ວ ຂອງຂ້ອຍເອົາແລ້ວ. ບໍ່ແມ່ນກັບຜູ້ນັ້ນຕິ? ບໍ່ ຂ້ອຍ ເທົ່າໃດ? 50 ຕົວບໍ່? ເອົາ ເອົາ ຊິໄດ້ຖ່າຍຮູບນີ້ລະ ເອົາ. ມັນຄືມືດລະບາດ. ເອົາຖ່າຍ ແຍ່ງກັນຖ່າຍ. ໂອ້ ບໍ່ມີຂາກ້ອງ. ເອົາ ຖ່າຍໄປ ໃຫ້ມັນເຫັນທາງຫຼັງ. ໂອ້ ສົງສານ ມັນເຫັນຮູບເດີນເມືອງນີ້ນະ. ຖ່າຍຮູບ ຖ່າຍຮູບ. ຖ່າຍ. ໂອ້ໂຫ ໂອ້ ໂອ້ ປະເທດລາວເດີ ໂອ້ ປະເທດລາວເດີ. ພູແດນເມືອງ ພູແດນເມືອງ ມາແວ່ຖ່າຍ. ງາມອີ່ຫຼີທຸກຄົນ. ໂອ້ ເປັນພູສູງເນາະ ຈຸດຊົມວິວເນາະ. ໄປໄກ ໄປໄກມາກໍສາມາດມາແວ່ໄດ້ເນາະ. ຄ່າເຂົ້າກໍປະມານ 10,000 ກີບເນາະ. ແຕ່ກ່ອນເຂົ້າກໍອ່ານກົດລະບຽບເພິ່ນກ່ອນເນາະທຸກຄົນ ເພາະວ່າເພິ່ນມີກົດເດ້. ຢູ່ນີ້ກໍມີບ່ອນຈຸດຊົມວິວ ມານອນຫຼິ້ນ ເພາະວ່າມັນມີເຕັນບໍລິການເດ້ທຸກຄົນ ຍາມກາງຄືນຕອນແລງ. ມີຮ້ານອີ່ຫຍັງ ເຄື່ອງດົກເຄື່ອງດື່ມມາກິນ ນີ້. ໂອ້ໂຫ ທຸກຄົນ ນີ້ເຫັນບໍ່ ເຕັນນອນຫຼິ້ນກາງຄືນ ຈຸດຊົມວິວເຂົາດາວ ມາເລີຍເຂົາດາວນີ້ ນີ້ ໂອ້ໂຫ ທຸກຄົນ. ເອົາ ທຸກຄົນເອີຍ ສຸດຍອດ ສຸດຍອດ ບັນຍາກາດໂຄດດີເລີຍ. ພູນີ້ຄືພູແດນເມືອງເນາະ ຈຸດຊົມວິວ. ຜູ້ໃດໄກໄປໄກມາທາງໄຊຍະເນາະ ກໍມາແວ່ໄດ້ເນາະ. ອັນນີ້ເມືອງຫຍັງເບາະ? ສາລະຄາມເນາະ. ເປັນຈຸດຂອງເມືອງສາລະຄາມເນາະ ຈຸດຊົມວິວເນາະ. ຄ່າເຂົ້າກໍບໍ່ແພງເນາະ ຄົນລະ 10,000 ເນາະທຸກຄົນ. ໂອ້ໂຫ ງາມ ງາມ ງາມ. ໂອ້ໂຫ ຖ່າຍ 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 ຖ່າຍ. ເບິ່ງເສັ້ນທາງທຸກຄົນ. ໂອ້ໂຫ ພຸ້ນ ຂຶ້ນມານີ້ ປ້າ ໂຄດຊັນເລີຍທຸກຄົນ. ຂຶ້ນມາພີ້ຊັນຂະໜາດ. ຮະ ນີ້ແຫຼະຂາຕັ້ງກ້ອງນີ້. ໂອ້ ອັນນີ້ແມ່ນລຸ່ມແມ່ນ້ຳຂອງທຸກຄົນ. ເວລາທາງເຮົາຂຶ້ນມາແມ່ນລຽບຕາມແມ່ນ້ຳຂອງເລີຍເນາະ ເສັ້ນທາງ. ພຸ້ນ ທາງໂຄດຊັນເລີຍທຸກຄົນ. ທຳມະຊາດບ້ານເຮົາ. ອັນນີ້ແຫຼະທຳມະຊາດບ້ານເຮົາເນາະ ອຸດົມສົມບູນໄປດ້ວຍພູຜາປ່າໄມ້ ທຳມະຊາດ ຫ້ວຍໜອງຂອງບຶງ. ພໍໄດ້ມີຄູ່ເຂົ້າດາວພີ້ ຈະເບິ່ງນັກທ່ອງທ່ຽວເຂົາກໍມາຕອນແລງນີ້ ເຂົາມາຊົມວິວນອນຢູ່ພີ້. ນີ້ ມີເຕັນບໍລິການໃຫ້ ເຫັນບໍ່? ຕອນແລງນີ້ອາກາດນີ້ໜາວເດ້ ຢູ່ນີ້. ເອົາຖ່າຍກ່ອນ ໂອ້ ຂຽວສົດງົດງາມເລີຍທຸກຄົນ ບັນຍາກາດພູເຂົາສູງຊັນ. ນີ້ ສະບາຍໆ ນອນພັກຜ່ອນກໍໄດ້. ໂອ້ ໃຜຊິສາມາດປີນລັງກາໄດ້ກໍປີນໂລດ. ແຕ່ລົງພຸ້ນ ແມ່ນແຖວນີ້ແມ່ນເຂົາປູກອັນນ່າ ຢາງພາລາເດ້ແຖວນີ້ທຸກຄົນ. ບໍ່ແມ່ນດິນວ່າງເດ້ນີ້ ມັນອັນນັ້ນເບິດເດ້ນີ້ນະ ເຫັນບໍ່? ໂອ້ຍ ທຳມະຊາດງາມອີ່ຫຼີທຸກຄົນ. ມາຄັ້ງນີ້ກະບໍ່ໄດ້ວ່າມາລ້າໆ ບໍ່ໄດ້ມາເສຍເວລາອີ່ຫຍັງເດ້ທຸກຄົນ. ກະມີປະໂຫຍດ ມີຄວາມສຳຄັນຫຼາຍຢູ່ເນາະ ບໍ່ໄດ້ເສຍທ່ຽວເດ້ທຸກຄົນ. ລິດມາທ່ຽວ ກະບໍ່ໄດ້ມີວ່າສິ້ນເປືອງອີ່ຫຍັງທຸກຄົນ. ພູແດນເມືອງ ວິວງາມເນາະ. ຕອນເຊົ້ານີ້ໝອກຫຼາຍເດ້ ຕອນນີ້ແນມຈົນບໍ່ເຫັນນີ້. ເອົາ ພວກນັ້ນກໍເຮັດກັນເຈື່ອນບໍ່? ໂອ້ ຂ້ອຍລະຍອມຮັບວ່າພູນີ້ມັນສູງອີ່ຫຼີ ແບບຈັກພູແນວໃດເຂົາເອີ້ນ ຂຶ້ນໆລົງໆ. ໂອ້ ພູສູງ ພູສູງຊັນອີ່ຫຼີ. ຄັນຂັບລົດມານີ້ບໍ່ມີຄວາມສາມາດ ບໍ່ໝັ້ນໃຈນີ້ 100% ນີ້ມາບໍ່ໄດ້ເດ້ເນາະ ເພາະວ່າມັນ ນ້ຳມັນລົດນີ້ມັນບໍ່ຮອດເດ້ນີ້ນະ ເພາະວ່າມັນສຽວນະ. ເຂດນີ້ເຂົາບໍ່ໄດ້ໃຊ້ລົດໄຖເດ້ ພວກຊາວກະສິກອນເນາະ ໃຊ້ແຕ່ລົດຊິງ. ນີ້ເຫັນບໍ່? ອັນນີ້ຈະເປັນລຸ່ມແມ່ນ້ຳຂອງ ແມ່ນຊາຍຫາດເນາະ. ເຫັນບໍ່? ໂອ້ໂຫ ກາຍສາລະຄາມມາຜູ້ຍິງວ່າເຫັນໝ່ອງຢູ່ແຄມທາງນີ້ເຫັນ 2 ຊົ່ວໂມງ 3 ຊົ່ວໂມງ ເຂົາຈະວ່າ ສັງທອງໄກບໍ່? ໄກຢູ່ 3 ຊົ່ວໂມງ. ໂອ້ ບັກໄກໆ ແຕ່ນີ້ຮອດສັງທອງພຸ້ນນະ. ໂອ້ ຊິຮອດຫວາ? ມີແຕ່ເຫັນປ້ຳຢູ່ໃສລະກໍແວ່ໃສ່ໂລດແຫຼະ. ໃສ່ຕອນນີ້ກໍ ບໍ່ເຮັດບິນໃຫ້ລາວ ໄປແຍ່ເຂົາເຈົ້າຂຽນບິນໃຫ້ກ່ອນກໍໄດ້. ໂອນມາໂລດ. ໄດ້ສົ່ງອັນນັ້ນໃຫ້ດອກ. ສົ່ງ QR ໃຫ້. ຕົວປ້ຳໃຫ້ດອກ. ບອກຖາມລາວໃຫ້ໃສ່ເທົ່າໃດ? 300,000 ຫວາ? ເອົາຖ່າຍຫຍັງ? ຖ່າຍມັນເຫັນວິວຂ້າງຫຼັງນະ. ໄດ້ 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 ຈັດໃຫ້ ໂປລະ 5,000. ເອົາພີ່ນ້ຳຢືນພີ້ນະ ໃຫ້ມັນເຫັນທາງຫຼັງນີ້ນະ. ເອີ ດຽວ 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 ດຽວ. ໄລ່ສົ່ງ QR ປ້ຳໃຫ້ ຮອດປ້ຳກ່ອນ. ມັນຄືມືດວະ? ເອົ້າ. ໜຶ່ງ ສອງ ສາມ. ສະບາຍດີ. ພັກລົດ ເບິ່ງພູນີ້ ເຫັນບໍ່ນີ້? ໄດ້ເດີ. ອະໄລຊິ ສອງໂປ້ ສອງໂປ້ ສອງໂປ້. ຖ່າຍຮູບກ່ອນ. ຖ່າຍ ຖ່າຍ. ເອົາທີ່ນີ້ແຫຼະ ແບບ ຄືມາບໍ່ຖືກຕອນໝອກເນາະ. ເຮົາມາແຕ່ອອກມາແຕ່ເຊົ້າ ໝອກ ແຖວນີ້ເຮົາກິນແນວບໍ່ເຫັນເນາະ ແຕ່ເຊົ້າເນາະ. ໂອ້ ທະເລໝອກແລ້ວແຫຼະ ທະເລໝອກແລ້ວແຫຼະ ມາຫາວຈັວະ. ອັນຝັ່ງຫັ້ນລາວເນາະ ຝັ່ງໃດເນາະ ໄທຕິບໍ? ໄທຕິ. ໄທແລ້ວ ໄທຊະບໍ? ຫາໄມ້ທາງກິນຫາ ຢູ່ພີ້ຂ້າມດ່ານແລ້ວໄປຈັກ ພຸ້ນໝ່ອງຂ້າມດ່ານຢູ່ລຸ່ມນີ້. ໂອ້ ຂ້ອຍກໍບໍ່ຮູ້. ຂອງເຮົາເຫັນ ກໍເຮັດກັນເຈື່ອນນີ້ເນາະ. ມື້ນີ້ເຂົາຂັບລົດ ເຂົາຂັບລົດເລນຊ້າຍກັນແມ່ນ ທາງໄທແລ້ວ ຢູ່ເບື້ອງທາງ ຢູ່ເບື້ອງນັ້ນແຫຼະ. ມື້ນີ້ເຂົາຂັບລົດເລນຊ້າຍກັນແມ່ນ ຝັນເວົ້າເປັນຮູ້ກັນເລນຊ້າຍ.